ລົດໄຖນາລາກແກ່ຫຼາຍໆຄູ່ຫຼາຍຄົນ ເປັນຕາແພງຕຸ້ຍລຸຍຢູ່ນີ້ແຫຼະ ຫຍ້າມັນນັ້ນອຸດົມສົມບູນ. ມາກິນແລງນະ ໜໍ່ໄມ້ ໄດ້ໜໍ່ໄມ້ ເຫື່ອແຕກຢູ່ ນ້ອງແຕ່ງພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ແນວກິນສາວໆ ຢູ່ຊົນນະບົດເນາະ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກະມາຢູ່ທີ່ບ້ານຜາພີລ່າງເນາະ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງ. ນຳພາພີ່ນ້ອງມາຕິດຕາມຊົມພາບບັນຍາກາດ ແລະກະວິຖີຊາວບ້ານ. ໝູ່ບ້ານນີ້ກໍເປັນໝູ່ບ້ານຊົນເຜົ່າບລູ ຢູ່ໃນຊົນນະບົດທີ່ຫ່າງໄກສອກຫຼີກເນາະ ເປັນໝູ່ບ້ານທີ່ຕິດກັບພຸ້ນແຫຼະ ເສັ້ນທາງເນາະ ບໍ່ແມ່ນຕິດກັບ ເປັນເສັ້ນທາງທີ່ໄປເມືອງບົວລະພາທຸກຄົນ. ແຕ່ລະດູຝົນນີ້ຈັກຊິໄປໄດ້ຫຼືບໍ່ເນາະ. ອັນນີ້ຈະເປັນຂຸມໂບມ ຫຼືວ່າຂຸມລະເບີດແຕ່ກີ້ສະໄໝສົງຄາມນະ ຍັງເລິກຢູ່ທຸກຄົນ ປ່ອຍປາໃສ່ກໍໄດ້ເນາະ. ໝູ່ບ້ານນີ້ກໍຄືຊິແມ່ນເກີດສົງຄາມເສັ້ນທາງໂຮຈິມິນມາຈັກພີ່ນ້ອງເອີຍ. ໝູ່ບ້ານນີ້ມີຫຼາຍໝູ່ບ້ານເດ້ທຸກຄົນ. ອັນນີ້ເຮົາຈະຢູ່ໃນໝູ່ບ້ານກາງເນາະ ຜາພີລ່າງກາງ. ເຈົ້າຢູ່ໂຊນພຸ້ນກໍຜາພີລ່າງທຸກຄົນ ອອກໄປພຸ້ນກໍສອງບ້ານເນາະ ຈະຄ້າຍໆໃກ້ໆກັນນີ້ແຫຼະພີ່ນ້ອງເອີຍນະ. ປັດຈຸບັນນີ້ເຂົາເຈົ້າກະຍັງເຮັດໄຮ່ເຮັດນາຢູ່ນະ ເພາະວ່າປີນີ້ເຂົາເຮັດຫຼາຍທຸກຄົນ. ແຕ່ວ່າມາບ້ານນີ້ເຫັນເດັກນ້ອຍຫຼາຍ ຫຼາຍເດ້ທຸກຄົນ. ບ້ານນີ້ເດັກນ້ອຍຫຼາຍ ແລະເຮືອນຊານລ້ານແປຍັງເປັນເຮືອນຫຼັງໄມ້ດັ້ງເດີມ ເປັນທາງແດງທຳມະດານະທຸກຄົນນະເນາະ. ບັນຍາກາດຍາມແລງໆ ມາໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມ ຖ້າມີສາວໆກໍຈະອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ໂອ້ ມາມື້ນີ້ພີ່ຊ່າງລົງເລີຍ ໂຫ ນີ້ນະ ໄດ້ບັນຊວນ ແລ້ວລະດຳໄຮ່ດຳນານະ. ແລ້ວລະຫອຍກິນລູກເອີຍ ໄປຫາກິນ ຫອຍກິນ ຫອຍກິນ. ແລ້ວລະຫອຍກິນ ຫອຍອັນ ຫອຍແດງຫັ້ນ ຫອຍແດງນະ. ໂອ້ ມັນກິນຫອຍເຊີຣີທີ່ເຮົາເອີ້ນ. ເຮັດເລີຍ ຊັ້ນຊິຈະໄດ້ເກັບໄວ້ຫຼາຍໆ ໃສ່ກະເປົາເອີຍ. ອຶດເຂົ້າຄູ່ປີ. ອຶດເຂົ້າເນາະ ບ້ານເຈົ້າສ່ວນຫຼາຍເນາະ. ຄັນໄປປີຮ້ອຍ ໄດ້ຢູ່ 40 50 ເທົ່ານັ້ນແຫຼະ. ມັນກໍບໍ່ກຸ້ມແລ້ວບາດນີ້ເນາະ ຫຼາຍຄູ່ຫຼາຍຄົນ. ໂອ້ ແມ່ນຄວາມເຈົ້າແຫຼະ ສ່ວນຫຼາຍກໍຈະແລ້ວແຫຼະຍາມນີ້ເນາະ. ວານນີ້ກໍໄປກະເທ ຫອຍກິນນະ. ຢາກວ່າປີນີ້ ປີນີ້ກໍ ເຮັດນາຍອດເອົາປີໜ້າແຫຼະ. ຢາກວ່າຍອດ ນາຍອດນາຫວ່ານເອົາ. ຫອຍກິນບໍ່? ຫອຍກິນ. ໂອ້ ຂຽວມາເຈົ້າເນາະ ທຳມະດາ. ໂດຍ ບໍ່ມີລູກແຊຫຼານສາວບໍ່? ເອົາຜົວເບິດປະໄປຈັກເນາະ. ຫຼານສາວເຈົ້າເນາະ ຜົວເບິດປະໄປຈັກ. ບໍ່ໄດ້ເຮືອນຫຼານສາວ. ໂອ້ ຫຼານສາວ. ໂອ້ ມີຜູ້ສາວແລ້ວເນາະ. ລູກສາວນັ້ນ ລູກສາວບໍ່ທັນເອົາຜົວ. ເອົາແລ້ວເດ້ ເອົາແລ້ວ. ໄດ້ລູກແລ້ວ. ລູກສາວມັນກໍໃຫຍ່ແລ້ວ. ອັນນີ້ຈະເປັນທາງຊອຍລົງບ້ານເຂົາເຈົ້ານະທຸກຄົນນະ ທີ່ເຮົາມາເຫັນນີ້ເນາະ. ຈະເປັນເຮືອນຫຼັງໄມ້ເດ້ທຸກຄົນ ທີ່ເຮົາເຫັນ ແນມເຫັນເນາະ ຫຼັງໄມ້ຫຼາຍແຖວນີ້ທຸກຄົນເດ້. ສ່ວນຫຼາຍກໍຈະມີຫ້ອງນ້ຳແຫຼະບ້ານນີ້ ເປັນໝູ່ບ້ານທີ່ໄດ້ຍິນສຽງເພງນຳ ຄືຊິແມ່ນມີສັນຍານອິນເຕີເນັດ ແຕ່ຂອງເຮົານີ້ໃຊ້ຫຼັກ 7 ບໍ່ມີເລີຍ. ຍັງຜູ້ສາວບໍ່ນະ? ມີແມ່ນ ເມຍເຂົາ. ໂອ້ ເມຍເຂົາກໍງາມເນາະ. ລູກເຜີບໍ່? ຢູ່ເຮືອນຫຼັງນັ້ນ ໄດ້ພີ່ນ້ອງກິນແລງນະ ວ່າໄດ້ພີ່ນ້ອງກິນແລງ ກິນແຈ່ວ ກິນແຈ່ວ. ໂອ້ ເວົ້າງ່າຍແທ້ ກິນແຈ່ວກໍແລ້ວ. ໂອ້ ໂອ້ ໄດ້ຍິນແຕ່ສຽງມັນກະໂລໂງ່ທຸກຄົນເອີຍ ກະໂລຄວາຍເນາະ ບໍ່ແມ່ນກະໂລໂງ່ເນາະ. ບໍ່ ມັນກະເຕັມກະຖັງໃຊ່ບໍ່ ອັນສັງກະສີຊັ້ນໆນີ້ນະ. ຮະ ບັກເທີເຕັມບໍ່ ຝົນຕົກຫຼາຍນະ? ບໍ່ໄດ້ເຕັມເບີດ. ມັນເສດເຫຼືອຈາກມຸງເຮືອນບໍ່ນີ້ນະ. ໂອ້ ໄດ້ປະໂຫຍດເສີຍທຸກຄົນ ປະມານຄ່າແຮງນີ້ນະ 70 ເຊັນ. ບ້ານນີ້ເຂົາໃຊ້ນ້ຳສ້າງ ແລ້ວກໍປ້ອນໄດລົງທຸກຄົນເນາະ. ນີ້ສະຫຼີທຸກຄົນ ມັນຫາດແລ້ວນີ້ ເຂົາກິນແລ້ວນີ້ ຍິບເມື່ອຍິບແລ້ວ. ບ້ານນີ້ກໍເປັນບ້ານຕິດກັບພູເຂົາທຸກຄົນເນາະ ທີ່ເຮົາເຫັນເນາະນະ. ບໍ່ຮູ້ວ່າຜາຫຍັງນະ ເຂົາເຈົ້າບອກຢູ່ມື້ກ່ອນນັ້ນເນາະ ເຮົາມາມື້ກ່ອນນັ້ນ. ຫຍັບເຂົ້າໄປໃນພຸ້ນຈະເປັນຜາພີລ່າງເນາະ. ອັນນີ້ບໍ່ຮູ້ວ່າຜາຫຍັງ ພີ່ນ້ອງເອີຍ. ນີ້ເນາະ ບັນຍາກາດ ໄດ້ ໃນຊົນນະບົດນີ້ ມັນຈະມີ ບ້ານນີ້ກໍມີຜັກຄະນີ້ທຸກຄົນ ເຂົາເກັບຕະຫຼອດຈົນເຫັນ ເຂົາຕັດຕະຫຼອດໃຫ້ມັນປົ່ງເນາະ ນີ້ແຫຼະ ພໍໄດ້ຢູ່ໄດ້ກິນໄປນີ້ແຫຼະ ຫຼັກໆກໍຄືການເຮັດນາປີເນາະ ເຮັດໄຮ່ນຳພ້ອມໄດ້ບ້ານຜາພີລ່າງນີ້ພີ່ນ້ອງ ແຕ່ວ່າເປັນບ້ານທີ່ກວ້າງເນາະ ມັນຈະຕໍ່ໆນະ ຜາພີລ່າງ 1 ພີລ່າງ 2 ພີລ່າງ 3 ໄປນະ ບ້ານຜາພີລ່າງ ຫຼື ບ້ານໃໝ່ຜາພີລ່າງ ບ້ານສວນເຮັດພີເລີຍນະ ເກັບມາຫຍ້າ ໂອ້ຍ ຍາມນີ້ເນາະ ໄປພາງົວຄວາຍກິນບໍ່ທັນ ແລ້ວກໍຕິດຊົງຕິດເຊີເນາະ ນີ້ແຫຼະບ້ານເຮົາພີ່ນ້ອງເອີຍ ຫາຢູ່ຫາກິນເດີ ຫາໜໍ່ໄມ້ບໍ່? ຫາໜໍ່ໄມ້ ເຄີຍຊິໜຶ້ງເຂົ້າເປົ່າໄຟແລ້ວຊ່ຳນີ້ເນາະ ມີຫຼາຍຫຼັງຄາຂະໜາດບ້ານເຮົາເນາະ ຜູ້ສາວແຮ່ງຊິຫຼາຍແລ້ວ ຄ່ຳຈັກໜ້ອຍເນາະ ລະລະ ລະຫາລະ ໂອ້ ເປັດລາວກໍຍາບໆຢູ່ທຸກຄົນ ໂອ້ ບໍ່ໄດ້ຂາຍບໍ່ເປັດໄກ່ນີ້ ໂອ້ ເອົາໄວ້ກິນ ແຕ່ລະເຮືອນນີ້ບາງບ່ອນກໍຈະເປັນ ຈະໄດ້ສູນເປັນຂອງຕົວເອງທຸກຄົນ ເພາະວ່າເຂດນີ້ເຂົາເຈົ້າຈະບໍ່ມີຕະຫຼາດເນາະ ບ້ານນີ້ເປັນບ້ານທີ່ບໍ່ມີຕະຫຼາດ ແລ້ວກໍບໍ່ມີ ນັ້ນເນາະ ແຕ່ວ່າມີຮ້ານຄ້າທຸກຄົນ ບໍ່ມີຕະຫຼາດ ແຕ່ມີຮ້ານຄ້າແບບໃຫຍ່ໆ ບໍ່ວ່າຈະເປັນຮ້ານຄ້າຫວຽດ ຊາວຫວຽດນາມ ກະຊາວລາວເນາະ ໂອ້ ປາບອນພີ່ນ້ອງ ຄິດເບັດແຖວນີ້ກໍຍັງໄດ້ກິນນີ້ພຸ້ນນະ ຄວາມອຸດົມສົມບູນແຖວນີ້ ນ້ຳບໍ່ມີການບົກແຫ້ງ ນ້ຳບໍ່ມີການບົກແຫ້ງ ປ່າບອນຍາວຢຽດ ຫວ່າງກາງໝູ່ບ້ານທຸກຄົນເນາະ ເຮົາຫຍັບເຂົ້າມາໃນກາງໝູ່ບ້ານ ເຮົາຈະໄດ້ຍິນສຽງໝາກກະແລັງຄວາຍທຸກຄົນ ໂອ້ ສຽງກະແລັງຄວາຍ ກະແລັງງົວ ໂປງເປງ ໂປງເປງຢູ່ທຸກຄົນເດີ ໂອ້ ເປັນບັນຍາກາດທີ່ສຸດຍອດໄດ໋ທຸກຄົນເດີ ເນາະ ສຸດຍອດເລີຍທຸກຄົນເດີ ຄວາຍເຂົາເຈົ້າກິນຫຍ້າແຊວໆຢູ່ນະ ບັນຍາກາດຍາມແລງໆ ຄວາຍເຂົາເຈົ້າລ້ຽງຢູ່ກາງໝູ່ບ້ານເລີຍທຸກຄົນ ໂອ້ ເຂົາເຈົ້າມາແຕ່ໄຮ່ແຕ່ນາ ປໍໂທ້ ລົດໄຖນາລາກແກ່ຫຼາຍໆຄູ່ຫຼາຍຄົນ ເຕັມຄັນລົດ ມາແຕ່ດຳນາບໍ່? ໂອ້ ມາແຕ່ດຳນາທຸກຄົນ ໂອ້ ໂອ້ ຢ່າຄື ໂອ້ ສາວແຕ່ງນະທຸກຄົນ ໂອ້ ເຕັມຄັນລົດໄຖນະ ນີ້ລະບັນຍາກາດໃນຊົນນະບົດ ຖືວ່າຜູ້ເລີທີ່ຫ່າງ ໄປທຳງານຢູ່ຕ່າງປະເທດ ຫຼືວ່າຫ່າງຈາກບ້ານ ຈາກເມືອງ ຈາກແຂວງໄປເນາະພີ່ນ້ອງ ໄປເຮັດວຽກຢູ່ບ່ອນອື່ນບ່ອນໄກ ຄິດຮອດບ້ານ ຊົນນະບົດເຂດນີ້ເຂົາເຈົ້າລ້ຽງຄວາຍແຖວເດີ່ນບ້ານເລີຍ ລ່າມເອົານີ້ທຸກຄົນເອີຍ ຕອນແລງເຂົາເຈົ້າກໍຜູກນີ້ຄວາຍເຖິກເນາະ ເປັນຕາແພງຕຸ້ຍລຸຍຢູ່ນີ້ແຫຼະ ຫຍ້າມັນ ອັນນັ້ນອຸດົມສົມບູນເນາະ ມັນກໍງາມຄົນເອີຍ ຄວາຍກໍຕຸ້ຍພີ ແຂນໝາກກະໂລງ ໝາກກະແລັງ ບາງບ່ອນກໍຍັງແຂນເຄາະຢູ່ກໍມີທຸກຄົນ ພາກັນເຮັດພີເລີນີ້ ແລ້ວໄຮ່ແລ້ວນາເລີຍບໍ່? ຮະ? ໂອ້ ຫາກະມາແຕ່ນາວານນີ້ ຄົນກຶກ ໂອ້ ຈັກພ້ອມມີແຕ່ຫົວເນາະ ລຽບຮ້ອຍແລ້ວ ແລ້ວໄຮ່ແລ້ວນາແລ້ວ ແລ້ວ ແລ້ວ ຫາກະແລ້ວວານນີ້ ໂອ້ ໄຄແລ້ວ ແລ້ວກໍເຮັດໃຫ້ບາງບ່ອນກໍຫອຍກິນ ຊາວບ້ານກໍວ່າ ໂອ້ຍ ຢ່າເວົ້າພື້ນໂຕນັ້ນຫະ ມີແຕ່ຄັນແນວນັ້ນແຫຼະ ເຮັດນາຍອດພັດຫຍ້າຂຶ້ນເຊເນາະ ໂອ້ຍ ນາຍອດນາຫວ່ານ ບໍ່ມີນ້ຳ ບໍ່ມີນ້ຳອີກ ນີ້ກໍເຂົ້າຖ້ວມບ້ານນາເຮົາ ແລ້ວມີແຕ່ໂປ້ມເອົາຫະ ໃນນັ້ນ ບ້ານເຮົາວ່າ ຄັນນາງລາວເປັນນ້ຳຖ້ວມ ນາເຈົ້າຂອງເປັນບໍ່ມີນ້ຳຢູ່ ໂອ້ຍ ສະແດງວ່າຕົກແຕ່ບ່ອນຕົກເນາະ ບໍ່ຕົກຢູ່ ແຕ່ມັນບໍ່ມີນ້ຳ ມັນສູງເດ້ ມັນສູງ ນາໂນນເລີຍ ແມ່ນໆ ມື້ນີ້ແດດເນາະ ໄຄແຕ່ຝົນບໍ່ຕົກເນາະ ມື້ນີ້ແດດເດ້ ເລາະທ່ຽວຊົມໝູ່ບ້ານກ່ອນເດີ ໂດຍ ນີ້ແຫຼະພີ່ນ້ອງ ບັນຍາກາດໃນຍາມແລງໆເນາະ ອັນນີ້ຈະເປັນເລົ້າເຂົ້າພີ່ນ້ອງ ແຖວຊົນນະບົດເຂດນີ້ມີເລົ້າເຂົ້າເດ້ ເກືອບວ່າຄູ່ຫຼັງຄາເຮືອນເນາະ ເປັນໝູ່ບ້ານທີ່ເລີ່ມໄດ້ຫ້ອງນ້ຳຫຼາຍແລ້ວນະທຸກຄົນເດີເນາະ. ເປັນ ປັນໝູ່ບ້ານທີ່ເລີ່ມໄດ້ຫ້ອງນ້ຳຫຼາຍແລ້ວນີ້. ອີຊ່າງອັນນີ້ມາແຕ່ດຳນາບໍ່ນີ້? ໂດຍ ຊິແລ້ວແລ້ວດຳນານະ? ແລ້ວແລ້ວ ແລ້ວແລ້ວ. ໂອ້ ໃຜ ລູກສາວບໍ່ນີ້? ໂດຍ. ລູກສາວ ອຸ້ມເອົາເນາະ ລູກສາວກໍມີຍ່າງ. ນີ້ແຫຼະພີ່ນ້ອງ ໄດ້ລູກໄດ້ເຕົ້າກໍ ອັນບາງເທື່ອກໍຜູ້ໜຶ່ງເອົາ ຜູ້ໜຶ່ງກໍໄດ້ລົງ ຖ້າເປັນສາມຄົນກໍຍັງຄົນດຽວເຮັດວຽກເຮັດງານເນາະ. ໄດ້ ນີ້ເປັນເຮືອນໄມ້ຫຼາຍບ້ານນີ້ພີ່ນ້ອງເອີຍ ເຮືອນໄມ້ນີ້ຫຼາຍຂະໜາດໃດ ເປັນໝູ່ບ້ານທີ່ງຽບສະຫງົບເນາະ. ໂອ້ ກົກໝາກຕອງບັກໃຫຍ່ທຸກຄົນ ແຕ່ບໍ່ມີໝາກເນາະ ປີນີ້ຄືຊິແມ່ນໝາກມັນບໍ່ດົກປານໃດນະ. ສ່ວນຫຼາຍເຂົາເຈົ້າຢູ່ໄຮ່ຢູ່ນານີ້ ເຊົ່າກໍເຊົ່າທະເອົາແຕ່ເກົ່ານີ້ທຸກຄົນ ເຮືອນຫຼັງບັກໃຫຍ່ ໃຫຍ່ເຕີບເນາະ. ສ່ວນຫຼາຍໂຊນເຂົາເຈົ້ານັ້ນເກືອບວ່າມີ ຢ່າວ່າຫຼັງຄາ ຄູ່ຫຼັງຄາເຮືອນນະເນາະ ຊອຍໝູ່ບ້ານນີ້ລົມແຕ່ລົດໄຖສ່ວນຫຼາຍພີ່ນ້ອງເອີຍ ລົດໃຫຍ່ຈົນບໍ່ຢາກລົມບາງບ່ອນເນາະ. ລົດໃຫຍ່ຈົນບໍ່ຢາກລົມເລີຍທຸກຄົນເດີນະ. ໂອ້ ໝາເຫົ່າມາແລ້ວກະທຸກຄົນ. ອັນນີ້ກໍຍັງມີເສດສົງຄາມໃຫ້ເບິ່ງໃຫ້ຊົມເນາະ ໃຫ້ລູກໃຫ້ຫຼານໄດ້ເບິ່ງແຕ່ສະໄໝສົງຄາມແຕ່ກີ້ ທີມຈັກຍົນເນາະ. ປານນີ້ຍັງໃຫ້ເບິ່ງໃຫ້ຊົມ ຄວາມທົນທານຍັງເປັນໂຕໜັງສືຕິດຢູ່ທຸກຄົນນະ ຈັກອ່ານໄດ້ເລີຍນີ້ເນາະ. ຜູ້ໃດອ່ານໄດ້ກໍຄອມເມັນມາແດ່ທຸກຄົນນີ້. ເຂົາເຈົ້າປູກຜັກໃຊ້ໄດ້ຄຸນປະໂຫຍດ ແຕ່ເສດສົງຄາມແຕ່ກີ້ໄດ້ຄຸນປະໂຫຍດໄດ໋. ມາແຕ່ປະເທດອາເມລິກາພຸ້ນແຫຼະນີ້ ໄດ້ຄຸນປະໂຫຍດທຸກຄົນ. ຊາວບ້ານເກັບເອົາໄວ້ປູກຜັກ ມີຊີຊອມໄວ້ກິນ ສະດວກສະບາຍໄປອີກແບບ ພີ່ນ້ອງ ໄດ້ປະໂຫຍດໄດ໋ ເສດສົງຄາມນີ້ກໍ ພີ່ນ້ອງເອີຍ. ຂະໜາດຢູ່ໃນບ້ານພີ່ນ້ອງເນາະ ໜອງບວກຄວາຍ ຫຼືວ່າໜອງຂຸມໂບມແຕ່ກີ້ ມັນແມບນີ້ ຄວາຍນະ ຫົວປະລຸປະໂລຢູ່ທຸກຄົນເນາະ. ຊົນນະບົດບ້ານນີ້ຍັງມີຄວາຍຫຼາຍເດ້ພີ່ນ້ອງ ແລ້ວກໍມີແຕ່ໂຕບັກໃຫຍ່ບັກໃຫຍ່ເນາະ ໂຕຕຸ້ຍໆພີ້ໆທຸກຄົນເອີຍ ອຸລຸອຸລຸດຢູ່ທຸກຄົນເອີຍ. ໂອ້ ອີຫຍັງອັນນັ້ນນະ ຊິໄລ່ແບ້ມື້ແລງບໍ່? ຮະ ແລ້ວລະ ດຳໄຮ່ດຳນານະ? ແລ້ວ ແລ້ວລະ. ໂດຍ ໂອ້ ຈະພໍຍິ້ມແຍ້ມແຈ່ມໃສເນາະ ແລ້ວດຳໄຮ່ດຳນາ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ບັນຍາກາດເສັ້ນທາງແຖວໝູ່ບ້ານ ເຂົາເຈົ້າແລ້ວ ພໍດີບັງເອີນເຂົາເຈົ້າແລ້ວນາ ໄດ້ຍິນຮອດສຽງເພງ ມື້ນີ້ເຂົາດີໃຈພີ່ນ້ອງ ເປີດບຶ້ມໆຢູ່ເນາະ. ບ້ານຊວນເຮັດພີເລີນີ້ນະ ຈະໄດ້ໂກ້ມອງຮາດ ເອົາໄວ້ເຊີມອງນີ້ບໍ່? ບັດຊື້ມອງໂຕມື. ໂອ້ ພາກັນແລ້ວໄຮ່ແລ້ວນາໝົດແລ້ວບໍ່? ນັ່ງຈຸ້ມກັນແລ້ວບາດນີ້. ເອົ້າ ໄດ້ເຫັດໂປະນີ້ ຊິແກງໃສ່ໜໍ່ໄມ້ນະບໍ່ນີ້? ເຫັດໂປະດອກໜຶ່ງບໍ່ນັ້ນນະ? ເຫັດໂປະດອກດຽວນີ້ ແກງໃສ່ໜໍ່ໄມ້ນະ ມັນຊິກຶ້ນຢູ່ບໍ່ແຫຼະ? ເອົາໂກ້ບໍ່? ຄືບໍ່ຫາຫຼາຍໆມາໂລດເຫັດໂປະນະ. ໂອ້ຍ ຫຼາຍໆເອີຍ ມັນມີເຫັນເນາະ ຫາກະແລ້ວໄຮ່ແລ້ວນາ ແລ້ວກະມານັ່ງ ນີ້ພີ່ນ້ອງຊາວບ້ານ ຊາວບ້ານນີ້ ຂະໜາດມອງຮາດກໍບໍ່ໄດ້ຖິ້ມເດ້ພີ່ນ້ອງ ຍັງໄດ້ປະໂຫຍດນີ້ ໃນຊົນນະບົດເຂົາເຈົ້າມ້າງເອົາໂກ້ໄວ້ເຊີມອງດາງເມີ ບັດພຸ້ນລະ ບັດເຂົ້າໄປຕົວເມືອງຊື້ມາເນາະ ແລ້ວກໍເຊີມາອີກບາດນີ້ ບໍ່ໄດ້ຊື້ເຂົາ ຍັງມີປະໂຫຍດຢູ່ໄດ໋ເຂົາ. ນີ້ແຫຼະພີ່ນ້ອງເອີຍເນາະ ນີ້ແຫຼະເປັນບັນຍາກາດທີ່ງຽບສະຫງົບເນາະພີ່ນ້ອງເນາະ ເຮົາໄດ້ມາເບິ່ງມາຊົມ ທາງຂ້າງກໍປັດຈຸບັນນີ້ກໍເປັນໂບກນ້ຳໝົດແລ້ວທຸກຄົນເອີຍ. ອັນນີ້ຈະເປັນນ້ຳສ້າງເຂົາ ໃສງາມແລ້ວພີ່ນ້ອງ ເຂົາເຈົ້າປ້ອນຈຸ່ມໄດລົງນີ້ ໄດ້ຂຶ້ນໄປໃຊ້ໄດ້ສະດວກສະບາຍ ແລະຢ້ານແຕ່ສັດຕົກພີ່ນ້ອງ ງົວຄວາຍຕົກ. ໂອ້ ໝານີ້ມັນບໍ່ເຫົ່າບໍ່ນີ້? ບໍ່ເຫົ່າບໍ່? ມາເວດນີ້ນະ ມາແຕ່ເວດ. ສະບາຍດີນ້ອງສາວ ເລີແລ້ວແລ້ວ ດຳໄຮ່ດຳນານະ ແລ້ວແລ້ວ ແລ້ວແລ້ວ. ໄປດຳເສື້ອຂາວບໍ່ ຄືເຫັນຂີ່ລົດໄຖອອກເລີຍນີ້ ຫຼືດຳນາເຈົ້າຂອງ? ດຳນາເຈົ້າຂອງ ດຳນາເຈົ້າຂອງ ເຂົາໄປຊ່ອຍບໍ່ຫຼາຍໆນະ? ແມ່ນ. ຕັ້ງແຕ່ຄລິບທີ່ແລ້ວກໍບໍ່ໄດ້ມາຖ່າຍນ້ອງສາວເລີຍພີ່ນ້ອງເອີຍ ບໍ່ໄດ້ເວລາ ບໍ່ໄດ້ໂອກາດມານີ້ກະ ໄປໄກເນາະ ບ້ານເຈົ້າກໍຢູ່ໄກ. ເມີຍໆ ໄດ້ຊ່ຳມາກິນແລງນະ. ໜໍ່ໄມ້. ໄດ້ໜໍ່ໄມ້. ເອີ ຖືແຕ່ກຸບນີ້ບໍ່ ໄປດຳນານະ? ແມ່ນ. ມື້ສຸດທ້າຍເລີຍມື້ນີ້? ແມ່ນ. ໂອ້ ຖືວ່າໂຊກດີຢູ່ມາເນາະ ພໍດີນ້ອງສາວແລ້ວນາ. ໃຜຈະ ເຂົາເຮັດຫຍັງຢູ່ເທິງນະ? ໜຶ້ງເຂົ້າເປົ່າໄຟບໍ່ນະ? ແມ່ນ ເຮັດກິນ. ເຮັດກິນ. ເອີ ເຂົາມາກ່ອນບໍ່? ມານຳດຽວ. ມານຳດຽວ. ກຳລັງເມື່ອຍໆ ເຫື່ອແຕກຢູ່. ນ້ອງແຕ່ງ ພີ່ນ້ອງເນາະ ແຕ່ງເນາະ ບໍ່ແມ່ນແຕງເນາະ. ແມ່ນ. ນ້ອງແຕ່ງ. ແບບໃດກໍໄດ້. ແບບໃດກໍໄດ້. ເອີ ເພາະວ່າຕິດຕໍ່ກໍຕິດຕໍ່ບໍ່ໄດ້ ອ້າຍກໍບໍ່ມີສັນຍານ. ໂທລະສັບມັນເສຍແລ້ວ. ມັນຕາຍນັ້ນ. ແມ່ນ. ເອີ ເສຍແລ້ວ. ອ້າວ ແລ້ວຊາດ ພີ່ນ້ອງເອີຍ ຄັນຜູ້ບ່າວຈະຕິດຕໍ່ກໍຕິດຕໍ່ບໍ່ໄດ້. ໂອ້ ຈັ່ງເຂົ້າມາແຕ່ດຳນາບໍ່ນັ້ນນະ? ແມ່ນ. ປໍ ເຕັມຄັນລົດໄຖ ລົດໄຖແຕ່ງບໍ່ນັ້ນນະ? ແມ່ນ. ໂອ້ ມຸງເອົາແບບນັ້ນເນາະ ເວລາຝົນຕົກ. ຊຸມນ້ອງຄືບໍ່ມຸງໃສ່ລົດຊຸມນ້ອງນີ້? ມີຫຍັງຄືສອງຄັນລົດໄຖນີ້ ຂອງເຂົາຄັນໜຶ່ງບໍ່? ບໍ່ ຂອງເຮືອນຂ້ອຍນີ້ແຫຼະ. ເອີ ຂ້ອຍຊື້ມາສອງຄັນນີ້ ມັນເກົ່າແລ້ວ ຊື້ໃໝ່. ແນວນັ້ນ. ກໍດີແລ້ວແນວນັ້ນ ໄດ້ສອງຄັນເນາະ ຫຼືວ່າມີເງິນເຕີບແລ້ວຈຶ່ງໄດ້ສອງຄັນ. ຈັກທົ່ງນານະ ຄືວ່າທາງນີ້ກໍມີອີກ? ສອງ. ນາສອງທົ່ງພຸ້ນນະ. ໂອ້ ຫຼາຍຄົນບໍ່ໃຊ່ໃນເຮືອນນີ້? ບໍ່ຫຼາຍ ສ່ຳທີ່ເຫັນຫັ້ນແຫຼະ. ສ່ຳທີ່ເຫັນ. ສ່ຳຢູ່ໃນລົດຫັ້ນແຫຼະ ບໍ່ຫຼາຍ. ເອີ ຫ້າຫົກຄົນເນາະ. ໂອ້ ແລ້ວໄວຢູ່ ດຳຖີ່ບໍ່ ດຳນານະ? ບໍ່ຖີ່. ຫັ້ນດຳຫ່າງ. ແມ່ນ. ເອີ ສະແດງວ່ານາງາມພໍສົມຄວນເນາະ. ບໍ່ງາມ ແລ້ວມັນບໍ່ກວ້າງເດ້. ເອີ ມັນບໍ່ກວ້າງ. ຄືຊິອົບຜິວຂະໜາດເນາະ ສອງສາມຊັ້ນ ມີຫຍັງສາມຊັ້ນພຸ້ນນະ ເຊີນະ. ເຈົ້າບໍ່ຮ້ອນຈັ່ງດີບໍ່ນ້ອງສາວ? ຮ້ອນຢູ່. ຮະ? ນີ້ຢາກຂາວເດ້. ຢາກຂາວ. ໂອ້ຍ ຂາວແລ້ວຊະນີ້ກໍໄດ້. ບໍ່ຂາວ. ໂອ້ ວ່າຕອນດຳນາເນາະ ເບິ່ງຕອນດຳນາ ຕອນຢາດຳນາພຸ້ນແຫຼະ ຢາກຂາວກະ. ບໍ່ຂາວເລີຍ. ແລ້ວດຳນາໄປຊິເລີບາດນີ້? ຢູ່ເຮືອນ. ຢູ່ເຮືອນ ພັກຜ່ອນຢູ່ເຮືອນບໍ່? ແມ່ນ. ຢ່າວ່າໄປລ້ຽງງົວລ້ຽງຄວາຍ ມີແຕ່ໄປ. ບໍ່ມີ. ຖານະຍັງໂສດ ໂສດຄືເກົ່າ. ໂສດຄືເກົ່າ. ຢ້ານວ່າຜູ້ບ່າວມາລົມບຶນໆຢູ່ມື້ແລງມາເດ້ ງາມຊ່ຳເຈົ້ານີ້ບໍ່ອຶດດອກຜູ້ບ່າວ. ບໍ່ມີເລີຍ. ຍັງບໍ່ມີບໍ່? ບໍ່ມີຜູ້ບ່າວເລີຍ. ຍັງບໍ່ທັນໄດ້ເນາະ. ແມ່ນ. ເຫື່ອແຕກເຫື່ອແຕນມາຂີ່ລົດໄຖຢູ່ນັ້ນກໍໄດ້ ຄືວ່າມື້ສຸດທ້າຍເນາະພວກນີ້. ກິນຫຍັງສະຫຼອງມື້ສຸດທ້າຍນະ ຕອນທ່ຽງນະ? ກິນໜໍ່ໄມ້. ກິນໜໍ່ໄມ້ສະຫຼອງດຳນານະ ດຳນາແລ້ວໃດ. ໂອ້ຍ ກະດຽວວ່າກິນຕົ້ມໄກ່. ບໍ່ໄດ້ລ້ຽງໄກ່ເດ້ ຂີ້ຄ້ານ. ຂີ້ຄ້ານ ຂີ້ຄ້ານລ້ຽງ. ແມ່ນ. ຫຼືບໍ່ມີແນວເກີມັນ? ຮະ? ບໍ່ຮູ້ແຫຼະ ບໍ່ມີແນ່. ບໍ່ມີແນ່. ຂີ້ຄ້ານແນ່ ຢູ່ພ້ອມດຽວ. ແນວນັ້ນ ເອົາໄປເລີຍຊິໜຶ້ງເຂົ້າອະ ພີ່ນາງເຈົ້າບໍ່? ແມ່ນ. ເອີ ເຈົ້າມີອ້າຍ. ຄັນຢູ່ບ້ານນີ້ ຄັນເອົາສ້າງຄອບຄົວນີ້ ເມືອເຮືອນຜົວໝົດບໍ່? ແມ່ນ. ເອີ ຢ້ານວ່າ ບາງຄົນກໍຢູ່ ບາງຄົນກໍເມືອ. ເອີ ບາງຄົນກໍເມືອ ບາງຄົນກໍຢູ່ຄືກັນເນາະ ອີງຕາມ. ຄ່າດອງແພງບໍ່ນ້ອງສາວ? ບໍ່ແພງ. ບໍ່ແພງ. ແມ່ນ. ມີແພງປານເລີຍ. ເທົ່າໃດຄ່າດອງບໍ່ແພງ? ປົກກະຕິຊິໄດ້ເຂົາ ກະບາງຄົນກໍ 50 ບາງຄົນກໍ 40. ເອີ ແນວນັ້ນ. ແມ່ນ. 40 ລ້ານກີບ ແມ່ນ 50 ລ້ານກີບ ງົວຄວາຍຕ່າງຫາກເນາະ. ແມ່ນ. ເອີ ບໍ່ມີຄຳນຳບໍ່ຊະ? ບໍ່ມີ ບາງຄົນກໍມີ. ເອີ ບາງຄົນກໍມີ ບາງຄົນກໍບໍ່ມີ. ກຳລັງເມື່ອຍໆເນາະ ນ້ອງສາວກໍມາກໍໄດ້ ຈູ່ໂຈມພີ່ນ້ອງ ພໍດີເຫັນບັງເອີນລາວມາແຕ່ໄຮ່ແຕ່ນາ. ຢ່ານັ່ງກໍນັ່ງເດີນ້ອງສາວ ນັ່ງລົດໄຖກໍໄດ້ນະ ມັນເມື່ອຍເດ້ ເຈົ້າຜູ້ຢືນນະ. ບໍ່ ບໍ່ເມື່ອຍ. ເອີ ໂອ້ຍເນາະ ມາແບບຈູ່ໂຈມ ກຳລັງເມື່ອຍໆ ນ້ອງສາວມາແຕ່ດຳນາພີ່ນ້ອງເອີຍ ມາເຫັນກໍໄດ້. ຍັງໂສດເນາະ ຜູ້ໃດສົນໃຈກໍທັກທາຍມາ ໂອ້ ມາລົມທັກທາຍໄດ້ເນາະ. ລົມຜູ້ສາວນັ້ນ ຂຶ້ນໄປລົມຢູ່ເຮືອນບໍ່ ບ້ານເຮົານະ? ແມ່ນ. ເອີ ບໍ່ແມ່ນລົມຢູ່ຕະຫຼອດຕະລ່າງກໍໄດ້ບໍ່? ບໍ່. ຂຶ້ນໄປລົມຢູ່ເຮືອນ? ແມ່ນ. ປະເພນີບ້ານເຈົ້ານີ້ໄດ໋. ມອດໄຟຫວາ? ບໍ່. ບໍ່ໄດ້ມອດ. ບໍ່. ເອີເນາະ ບໍ່ ຊຸດບ້ານໄກເດ້ ສະມາເຮັດໃຫ້ກັບເມືອບໍ່ແລ້ວ? ກໍກັບຫັ້ນແຫຼະ. ເອີ ຢ້ານວ່າເຂົາຂໍນອນ ນອນຢູ່ເຮືອນກໍໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່? ຮີດທີມເຈົ້າໄດ້ ຄັນນອນແລ້ວຕ້ອງໄດ້ເອົາກັນໂລດ. ແມ່ນ. ບໍ່ໄດ້ນອນນຳກັນເດ້ຊັ້ນ ນອນໃຜນອນມັນເດ້ຊັ້ນ. ບໍ່ໄດ້ນອນແຫຼະ ນັ່ງຢູ່. ເອີ ແລ້ວບໍ່ແລ້ວ ສົມມຸດມັນດຶກດື່ນແລ້ວ ເຂົາເມືອບໍ່ໄດ້ ເຂົາຂໍນອນຢູ່ເຮືອນບໍ່ໄດ້ບໍ່? ກໍເຮືອນນອນ. ເຮືອນນອນບໍ່? ຢ້ານວ່າບໍ່ໄດ້ ຄວາມໝາຍບໍ່ແມ່ນນອນເຈົ້າໄດ້ ນອນໃນເຮືອນ. ແມ່ນ. ນອນໄດ້ ໄດ້ເນາະ. ຊິຢູ່ໄດ້ ໂອ້ ເຂົາຫຼິ້ນກິລາໄດ້ທາງນັ້ນເນາະ ເຂົາບໍ່ເມື່ອຍບໍ່ ດຳໄຮ່ດຳນາມາຫຼິ້ນກິລາຕໍ່ອີກນະ. ສ່ວນຫຼາຍກໍຈະແລ້ວຫຼາຍແລ້ວນ້ອງສາວບ້ານປານນີ້ເນາະ. ຫາກ່ອນນັ້ນກຳລັງເລີ່ມດຳນາ ບາງຄົນກໍໄດ້ດຳ ບາງຄົນກໍບໍ່ໄດ້ດຳ ຫາກ່ອນນັ້ນເນາະ. ກວ້າງອີ່ຫຼີບ້ານເຈົ້າເນາະ ຈົນຖືວ່າສາມສີ່ບ້ານໂຮບກັນ ແມ່ນຮອດ 300-400 ຫຼັງຄາພຸ້ນບໍ່ເນາະ? ບໍ່ຮອດ. ບໍ່ຮອດບໍ່? ປະມານ 200-300. ເອີ 200-300 300 ປາຍເນາະ. ກາເຟນົມກໍຈະໝົດແລ້ວ ຊິໃຫ້ເຈົ້າກິນບໍ່? ບໍ່. ຮະ? ບໍ່. ບໍ່ເຄີຍກິນກາເຟບໍ່? ນ້ອງຊາຍບໍ່ນີ້? ຫຼານ. ຫຼານຊາຍ. ເຈົ້າລູກສາວຫຼ້າ? ບໍ່ ລູກສາວກາງ. ລູກສາວກາງ ມີລູກສາວຫຼ້າອີກ? ແມ່ນ. ລູກສາວກົກເອົາຜົວແລ້ວ? ຍັງ. ຍັງ. ລາວໄປໃສຊະ? ໄປເຮັດວຽກ. ໄປເຮັດງານແລ້ວ. ໄປເຮັດງານໃສນະ? ສະຫວັນ. ເຮັດງານຢູ່ສະຫວັນ. ແມ່ນ. ນ້ອງສາວເຄີຍໄປຢູ່ບໍ່ ນ້ອງສາວນີ້? ເຈົ້ານັ້ນນະ? ບໍ່ເຄີຍ. ຍັງມີເຄີຍໄປຈັກເທື່ອ? ເອີ ຫຼັງຈາກແລ້ວໄຮ່ແລ້ວນາ ຢ່າວ່າໄປເຮັດງານ. ບໍ່. ຫຼືວ່າໄປລ້ຽງງົວລ້ຽງຄວາຍ? ຢູ່ເຮືອນ. ຢູ່ເຮືອນ. ແມ່ນ. ເອີ ຖ້າໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນຊ່ວຍເຂົາອີ່ພໍ່ອີ່ແມ່ ຊູເຂົາອີ່ພໍ່ອີ່ແມ່ນະ. ແມ່ນ. ເອີ ຕ້ອງດຸໝັ່ນຂະຫຍັນພຽນເດ້ ຈັ່ງໃດພັດໄປຢູ່ເຮືອນຜູ້ບ່າວເຮືອນຜົວ ພັດສ້າງຄອບຄົວໄປເຮັດເລີຍຊະ. ບໍ່ຮູ້ແຫຼະ ຮຽນເຮັດ. ໂອ້ ມ່ວນເລີຍເນາະ ແລ້ວໄຮ່ແລ້ວນາ ສະຫຼອງແລ້ວ ທາງນັ້ນເປີດຕູ້ເລີຍ. ເອີ ນີ້ແຫຼະພີ່ນ້ອງເອີຍເນາະ ສາວຊົນນະບົດ ເມື່ອຍໆ ມາແຕ່ໄຮ່ແຕ່ນາ ເວລາມາແລ້ວກໍແຂ່ງກັບຄົນພຸ້ນນະ. ໂອ້ ໄດ້ພີ່ເລີກິນແລງນີ້ນະ ໜໍ່ໄມ້ສັກໄຜ່ ປາດເທີ ເອົາມາແຕ່ເຊີ ມາແຕ່ນາບໍ່? ໂດຍ. ໂອ້ ຊິແກງໜໍ່ໄມ້ໄດ້ກິນແລງນະ ຕອນທ່ຽງກໍກິນແກງໜໍ່ໄມ້ແຫຼະ ໄດ້ຍິນນ້ອງສາວແຕງວ່າ ແລະແກງໜໍ່ໄມ້ນີ້ນະ. ຊິແກງອີກ ແກງກິນແລງອີກບໍ່? ແກງກິນແລງອີກ ຜະລຶກແລ້ວຊິເຈົ້ານີ້ເມົາແຕ່ໜໍ່ໄມ້ເລີຍ ກິນໜໍ່ໄມ້ຈົນແຫ້ວຂາວທຸກຄົນ. ອາຫານຫຼັກເນາະ. ໂອ້ ນີ້ແຫຼະ ນີ້ແຫຼະ ຊົນນະບົດເຮົາພີ່ນ້ອງ ມີແຕ່ໜໍ່ໄມ້. ເອີ ໜໍ່ໄມ້ສັກໄຜ່ ຊຸມເຈົ້າປູກເອງນີ້ເນາະ. ໂດຍ. ເອີ ອັນໜໍ່ໄມ້ໄລ່ມີໄດ້ບໍ່ແຖວນີ້? ໄດ້. ໄດ້ບໍ່? ບໍ່ໄດ້ເວລາໄປຫາຕິເນາະ. ມີໄດ້ເວລາໄປຫາ. ຫາກໍແລ້ວນາໂລດ ມື້ນີ້ເມື່ອຍ ໂລດ. ແທນທີ່ກໍຕົ້ມໄກ່ຕົ້ມເປັດພຸ້ນແຫຼະ ແລ້ວນາ ເຫັນແລ້ວນາ ສະຫຼອງແຫຼະເນາະ. ຫຼືບໍ່ໄດ້ເປັດໄກ່ບໍ່? ບໍ່ມີ. ມັນບໍ່ມີ. ມັນຕາຍ. ເອີ ມັນເປັນພາກ. ໂອ້ຍ ກໍເລີຍກິນໜໍ່ໄມ້ໄປກ່ອນ. ນີ້ແຫຼະພີ່ນ້ອງຊົນນະບົດ ໜໍ່ໄມ້ເປັນຫຼັກເນາະ. ນີ້ແຫຼະພີ່ນ້ອງ ແນວກິນສາວໆຢູ່ຊົນນະບົດເນາະ. ມື້ນີ້ກໍມາຢ້ຽມຢາມຖາມຂ່າວນ້ອງແຕງ ຖານະຍັງໂສດພີ່ນ້ອງ ພໍໄດ້ມາກໍເຂີນແທ້ເຮົາເລີຍນະ ເຮີຫຼັງເຮີໄຫຼ່ ຫຼືວ່າລາວຮ້ອນບໍ່? ເຈົ້າຮ້ອນບໍ່? ຮ້ອນເລີຍ. ເຂີນ. ເບິ່ງແດ່ ເຂີນໄດ້ລະວ່າໄດ໋. ລາວອົບນັ້ນຈັກຊັ້ນນັ້ນ? ສາມຊັ້ນ. ລາວຮ້ອນ. ງາມຢູ່ດອກຜູ້ສາວເອີຍ. ເອີ ລາວຢ້ານມີຂາວລາວວ່າ. ຄວາມໝາຍລາວກໍເມື່ອຍແຮງນະທຸກຄົນນະ ແຕ່ວ່າເວລານີ້ຊ່ອຍກັນແບບນີ້ບໍ່? ຊ່ອຍຢູ່. ບໍ່ ພີ່ນາງ ພີ່ນາງເຈົ້ານີ້ຊ່ອຍກັນໃນນີ້ບໍ່? ແມ່ນຢູ່. ເອີ ຊ່ອຍວຽກຊ່ອຍງານກັນໃນນີ້ເນາະ. ເຮັດເມນູແນວເລີ ອັນສາວແຕງມື້ແລງນີ້? ແກງບໍ່? ແກງ. ແກງ. ທາງນັ້ນເຂົາແລ້ວນາແລ້ວນະ ເປີດຕູ້ບຶມໆຢູ່ເນາະ. ເປີດຕະຫຼອດ. ເອີ ໄດ້ມ່ວນນຳເຂົາແລ້ວເຈົ້າກັນເນາະ. ແມ່ນ. ຄັນມີຕູ້ກໍຈະຟັງນຳເຂົາບໍ່? ມີຢູ່ ແຕ່ບໍ່ຟັງ ບໍ່ມັກຟັງ. ບໍ່ມັກຟັງໄປເລີຍ. ເອົາໃໝ່ ອ້າຍຢືມມາເດີ ໃຈມັກຟັງເດີ ເອົາໄປຟັງ. ແຕ່ເປີດຢູ່ນີ້ບໍ່ມີສັນຍານຂອງອ້າຍອະ. ໂອ້ຍ ພີ່ນ້ອງ ຖ້າຜູ້ເລີຢາກຕິດຕໍ່ນ້ອງແຕງນີ້ ບໍ່ໄດ້ແລ້ວທຸກຄົນ ໂທລະສັບລາວເພ ຫຼືວ່າເມົາຄຳໝາຍ ໂທລະສັບຕາຍ. ໂທລະສັບເພບໍ່? ແມ່ນ. ອ້າວ. ເອີ ກໍເລີຍບໍ່ສາມາດຮັບໄດ້ນີ້. ສາກບໍ່ເຂົ້າ. ອໍ. ເອີ ມັນສາກບໍ່ເຂົ້າແລ້ວ. ແຕ່ເປັນຕ້ອງໄດ້ໄປເມືອງພຸ້ນເນາະ ໄປແປງຮູສາກມັນບໍ່? ຢູ່ຈຸດສຸມກໍໄດ້. ເອີ ພຸ້ນເນາະ ໄປພຸ້ນນະພີ່ນ້ອງເອີຍ. ໂອ້ຍ ມາເຫັນກະ ເຈົ້ານະຢູ່ກັບພີ່ນາງນີ້ບໍ່? ແມ່ນ. ເອີ ແນວນັ້ນ ເຂົາອີ່ພໍ່ອີ່ແມ່ເຈົ້າໄປຊິເລີຍຊະບໍ່? ກໍໄປນຳດຽວຫັ້ນແຫຼະ. ລາວບໍ່ທັນມາບໍ່ນີ້? ກໍຫັ້ນແຫຼະແລ້ວ. ຮະ? ຫັ້ນແຫຼະ. ລາວຢູ່ລຸ່ມພຸ້ນ. ມາແລ້ວໄປນັ່ງດິນຢູ່ພຸ້ນເນາະ. ແມ່ນ. ອໍ ນັ່ງດິນເຮືອນພີ່ນ້ອງພຸ້ນ. ໄມ່ໄດ້ບໍ່ຍອດມະອຶແກງຊື່ນີ້? ຮະ? ໄດ້ຢູ່ ຢູ່ກະຢ່າງຫັ້ນແຫຼະ ໜ້ອຍດຽວ. ອໍ ເກັບມາແຕ່ນາພຸ້ນ. ແມ່ນ. ອໍ ນີ້ລະ ກຳລັງຈັກໜໍ່ໄມ້ແກງແລງທຸກຄົນເນາະ. ອາຫານຫຼັກໆຂອງຊາວຊົນນະບົດເຂດນີ້ທຸກຄົນເອີຍ ຄືເຫັນຫັ້ນແຫຼະ ໜໍ່ໄມ້ເປັນຫຼັກໆເນາະ. ຕະຫຼອດເລີຍ. ກະເພາະເຈົ້າຄືຊິແຂງແຮງເນາະ ກິນແຕ່ໜໍ່ໄມ້. ໂອ້ ມັນເຄີຍເລີຍເດ້ກະເພາະກະ ກິນຕະຫຼອດເນາະ. ແມ່ນ. ຍາມດຳໄຮ່ດຳນາກໍຄູ່ຄາບເລີຍບໍ່? ແມ່ນ. ບໍ່ຄູ່ ບາງເທື່ອກະຜັກແນວອື່ນ. ຫາປູຫາປາໄປບໍ່? ຫາຍຈາກໃຈເດີ ບໍ່ມີນະເຮີເດີ ຂະໜົມຖົງໜຶ່ງ. ໂດຍ. ກະບັງເອີນມາພໍ້ລາວນະທຸກຄົນນະ. ມາທ່ຽວຊົມໝູ່ບ້ານລາວ ເພາະວ່າການຕິດຕໍ່ກໍບໍ່ໄດ້ເດ້ກັບລາວນີ້ ຍອມແລ້ວ. ປະຈຳມານຳ ເພາະວ່າມາຖາມຈະໄດ້ການຕິດຕໍ່ເນາະ ບາງເທື່ອມີ FC ຢາກໄດ້ເຟສໄດ້ລາຍກໍບໍ່ໄດ້ຊ້ຳທຸກຄົນເລີຍ ໂທລະສັບລາວເພເລີຍນະ. ເພໄດ້ຮຽບຮ້ອຍເນາະ. ຈັ່ງພໍຍັງມີຜູ້ບ່າວມາລົມແລ້ວ ໂທລະສັບກໍບໍ່ມີບາດນີ້. ມາກະຫາກະໄດ້ເຂົ້າກ້ອງຄັ້ງແລກ ຄັ້ງທຳອິດ ຄັ້ງທີສອງນີ້ແຫຼະ ເຫື່ອແຕກພີ່ນ້ອງເອີຍ. ຕອນນີ້ບໍ່ແມ່ນຍ່າງມາເດ້ ລາວຂີ່ລົດໄຖນາມາເດ້ມື້ນີ້ນະ. ເຫື່ອແຕກພີ່ນ້ອງເອີຍ. ແຊບບໍ່ລະ? ກິນແລ້ວເດີ ຂະໜົມນະ ກິນແລ້ວເດີ ບ່າວເຮີເດີ. ແກະເປັນຢູ່ບໍ່? ຮະ? ຫຼານ ຫຼານບໍ່? ຫຼານ. ລູກພີ່ນາງເຈົ້ານີ້. ແມ່ນ. ແກະລາວເດ້ ມັນແກະບໍ່ເປັນນະ. ອັນນະ ແກະເຮີມາ ຢ້ານບໍ່? ເອົາ ແກະລາວເດ້ນະ. ມາ ມາແກະມາ. ໃຫຍ່ເຕີບແລ້ວເນາະຫຼານ. ແຊບແລ້ວ ແກງໜໍ່ໄມ້ສັງໄພນີ້ສຸດຍອດແລ້ວ. ໜໍ່ໄມ້ໄຜ່ເດ້ ອັນລະໜໍ່ໄມ້ໄລ່ເດ້ ແຕ່ແຊບສຸດແລ້ວໜໍ່ໄມ້ໄລ່. ຄັນຈັກມັນນີ້ແຮງຕິກເນາະ ມັນຈືດໄວເນາະ. ຕອນເຊົ້າໄດ້ກິນຫຍັງເຊົ້າໆນີ້ນະ? ເຊົ້າກິນໜໍ່ໄມ້ຄືກັນ. ໂອ້ ເລີກກິນ ເຊົ້າທ່ຽງແລງ ວານນີ້ກໍກິນໜໍ່ໄມ້ບັດນີ້. ໂອ້ ໄປເລີຍ ໄປເລີຍ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ເມື່ອຍໆ ມາແຕ່ໄຮ່ແຕ່ນາ ແຕ່ຮົ້ວແຕ່ສວນ. ອາຫານຫຼັກຂອງນ້ອງແຕງທຸກຄົນເດ້ ມາເຫັນກັນເດ້ເນາະ. ເອົາໄປຊິເລີບັດນີ້ນະ ເພີ່ມນະ ຖິ້ມຊິເລີ. ຖິ້ມນີ້ເລີຍ. ລົງຫັ້ນພໍດີເປັນຝຸ່ນກົບລຳໄຍ ຢ່າຖິ້ມໂລດແຫຼະ. ໝູມັນບໍ່ກິນບໍ່? ບໍ່ຮູ້. ໂອ້ ພີ່ນ້ອງເນາະ ຖິ້ມແບບສະບາຍເລີຍນະ. ແມ່ນ ສະບາຍໆ. ບ່ອນເໝັນຂີ້ເຫຍື້ອລາວຢູ່ໃນກະໂຕ ເງົາມັດລຳໄຍ ພໍດີເຮີເປັນຝຸ່ນເລີຍເນາະ. ສະບຸຍເດ້. ພຸ້ນ ໝູກໍລຸດວຶ້ນຢູ່ທຸກຄົນເລີຍ. ສະບາຍ ໝູກໍປ່ອຍເລີຍເນາະ. ບາດແລ້ວເຂົາບໍ່ໄດ້ຂັງບໍ່ນ້ອງສາວ? ຂັງ. ຂັງ. ເອົາ ເຂົາຫາກະປ່ອຍນີ້. ແບບວ່າຕອນແລງໜ້ອຍໜຶ່ງແລ້ວປ່ອຍ. ມັນອອກລູກແລ້ວເຂົາປ່ອຍ. ຢ້ານມັນອອກໄປດູດໄຮ່ດູດນາເນາະ. ໂອ້ຍ ພີ່ນ້ອງເນາະ ນີ້ລະບັນຍາກາດໃນຊົນນະບົດ ໃຜທີ່ໄດ້ຂຶ້ນຮອດບ້ານ ໄປເຮັດທຳງານຢູ່ຕ່າງແດນ ຫຼືວ່າຕ່າງປະເທດເນາະ ມາເຫັນສາວຊົນນະບົດກໍແບບນີ້ແຫຼະ ເມື່ອຍໆ ມາແຕ່ໄຮ່ແຕ່ນາ. ອາຫານຫຼັກກໍຄືໜໍ່ໄມ້ພີ່ນ້ອງເອີຍ. ບໍ່ວ່າຊິຕົ້ມໜໍ່ໄມ້ ມື້ເຊົ້າກິນຕົ້ມໜໍ່ໄມ້ ຕອນທ່ຽງແກງ ຕອນແລງອ່ອມ ມື້ອື່ນບໍ່ຊຸບບໍ່ເນາະ? ມື້ອື່ນຊຸບອີກບໍ່? ຊຸບໜໍ່ໄມ້ ມື້ຮືໂຄວ່າເດ້. ໂອ້ຍ ລ່ຳເລີຍພີ່ນ້ອງ ຈັກຊິກິນຫຍັງເນາະ. ໂອ້ຍ ພີ່ນ້ອງ ຈັກຊິຫາເງິນມາແຕ່ໃສ ຄືເວົ້າແຫຼະ ພີ່ນ້ອງສາວຊົນນະບົດມື້ນີ້ນະ. ເອົາ ອັນສົກນີ້ນະ ຕຳແຈ່ວບໍ່? ໂອ້ ຈັບໃຫ້ເບິ່ງດູນ້ອງສາວ ແມ່ນບໍ່? ຄົກໄມ້ບໍ່ນະ? ຄົກໄມ້. ຄົກໄມ້ ແມ່ນບໍ່ນະ? ແມ່ນ. ໂອ້ ເຈົ້າໃຊ້ປະຈຳເພິ່ນຊຸເຈົ້ານະ? ບໍ່ໄດ້ໃຊ້. ບໍ່ ຊູໃຊ້ມາແລ້ວ. ແມ່ນ. ຕອນນີ້ມັນມີຄົກໄມ້ແລ້ວບໍ່? ອະໄລຄົກອັນຫີນແລ້ວ. ແມ່ນ. ຍັງໃຊ້ງານໄດ້ຢູ່ບໍ່ນະ? ເບິ່ງດູນະ. ໃຊ້ງານໄດ້ເສີຍເນາະ. ໂອ້ ມີແຕະເນາະ. ບໍ່ ປາດ ແຕ່ລຸ້ນຂອງປູ່ຂອງຍ່າພຸ້ນເນາະ. ບັກໃຫຍ່ເນາະ. ບັກເຍີໜຶ່ງພີ່ນ້ອງເອີຍ. ຕຳເຂົ້າກໍຍັງໄດ້. ຕຳໄດ້. ຄົກສາວແຕງ. ມັນເຜີຖ້າເອົານີ້ນະ ພໍບໍ່? ພໍ່ເຖົ້າ. ນີ້ແຫຼະບັນຍາກາດພີ່ນ້ອງເອີຍເນາະ ສາວຊົນນະບົດບໍ່ຄ່ອຍໄດ້ຢູ່ໄດ້ຊື່ແຖວມາແລ້ວ ລາວກະເກິກກະກະ ລາວຍືນນະທຸກຄົນນະ ເພາະວ່າລາວບໍ່ລຶງເນາະ ເພາະວ່າມື້ກ່ອນນະ ແຮງເຕັກຍ່າງຈົນເຫີໄຫຼໄຂ່ຍ້ອຍ ເຮັດພີເລີນ້ອງສາວນີ້ນະ ປາດເຫີນ ປາດໄດ້ແລ້ວນ້ອງສາວເອີຍ ໂຫ ຍັງລົດໂຕບໍ່ນີ້ລະ ພໍຂັບເປັນໂຕນະ ມັນບໍ່ຢ້ານມັນບິນບໍ່? ໂອ້ ທາງນັ້ນກໍພໍທາງນັ້ນນະ ພີ່ນາງລາວປັດຊ່ອຍກັນພີ່ນ້ອງເອີຍ ໂອ້ ຊ່ອຍດຽວ ປັດຊ່ອຍດຽວ ປັດຄູ່ມື້ບໍ່? ບໍ່ຄູ່ມື້ ບາງມື້ປັດ ສວຍເດ້ ຕື່ນມາກໍໄປນາ ເພາະວ່າປັດ ບາງມື້ປັດ ບາງມື້ມີປັດເນາະ ແມ່ນ ຝຸ່ນກໍຫຼາຍເດ້ ຝຸ່ນກໍຫຼາຍເດ້ ເບິ່ງແດ່ເນາະທຸກຄົນ ເພາະວ່າລາວໄປໄຮ່ໄປນາແລ້ວໄມ່ໄດ້ສູ່ປັດເດ້ເນາະ ພ້ອຍກໍຈະແມ່ນງາມເນາະ ເຮນພ້ອມພີ່ນ້ອງເອີຍ ພ້ອຍກໍເຮນພ້ອມ ບັດໄປເມືອງບໍ່ໄດ້ຈັ່ງໄດ້ຊື້ນີ້ເນາະ ແຖວບ້ານເຈົ້ານີ້ບໍ່ມີແຄມບໍ່ນ້ອງສາວ? ມີ ມັນໃຊ້ໄດ້ຢູ່ເດ້ ໃຊ້ໄດ້ຢູ່ ແມ່ນ ເນາະ ຖ້າມັນເຮນຄັກໆພຸ້ນເນາະ ຈົນມັນປັດນີ້ໄປ ຈົນແຄມໝົດນັ້ນແຫຼະ ເນາະ ຈົນຈຳພຸ້ນແຫຼະ ຍັງຢ່າເນາະ ນີ້ລະບັນຍາກາດສາວຊົນນະບົດພີ່ນ້ອງເອີຍ ແຕ່ເກົ່າ ບ່ອນເພິ່ນນອນນີ້ນະ ແຕ່ເກົ່າແອມໄວ້ ບ່ອນໄວ້ເຄື່ອງເຮືອນໂຄບໍ່? ແມ່ນ ທຳອິດເຮັດໂຄ ເຮືອນເຈົ້ານີ້ຕໍ່ກັນເລີຍ ເຮືອນໂຄກັບເຮືອນຫຼັງໃຫຍ່ນີ້ເນາະ ຕໍ່ພຽງດຽວເລີຍເນາະ ແມ່ນ ແໝ ໄດ້ຫຼານຊາຍ ຫັ້ນກໍໄດ້ຜູ້ໜຶ່ງນີ້ບໍ່ ຫຼານຊາຍເຈົ້ານະ? ແມ່ນ ສ່ວນຫຼາຍກໍເຮັດຢູ່ເຮັດກິນນີ້ມີແຕ່ພີ່ນາງເຈົ້ານີ້ແຫຼະເນາະ ເຮົາກໍເຮັດຢູ່ ເຮັດຢູ່ເນາະ ຊ່ວຍກັນ ຊ່ວຍກັນ ໂອ້ຍ ພີ່ນ້ອງເອີຍ ດຸໄດ໋ ສາວແຕ່ງມາເຫັນຂະມຸກຂະມຸມຢູ່ ມາແຕ່ວ່າສ່ວນຫຼາຍຈະເຮີມ ຢ່າຢຸດເລີຍ ເວລາເຮັດອັນນີ້ເນາະ ເຂີນຈະວ່າຫຍັງມາກໍໄດ້ ເຮັດຕາມສະບາຍເຈົ້າໂລດ ແບບແຕ່ລະມື້ເຈົ້າເຮັດແລ້ວນະ ບໍ່ໃຫ້ຫຍັງຍາກນຳໃດນ້ອງສາວເອີຍ ເຈົ້າຈະລ້າງຖ້ວຍກໍລ້າງໂລດ ໜຶ້ງເຂົ້າເປົ່າໄຟ ໜຶ້ງແລ້ວແຫຼະເຂົ້ານີ້ນະ ໜຶ້ງແຕ່ນາ ໜຶ້ງມາແຕ່ນາພຸ້ນ ເຈົ້ານັ້ນໜຶ້ງນະ ບໍ່ ເຂົາ ເຈົ້າອັນດຳນາເນາະ ປ່ຽນກັນ ຜູ້ເລີວ່າງແລ້ວຜູ້ນັ້ນເຮັດ ບໍ່ ບໍ່ ພີ່ນ້ອງເອີຍ ເຫື່ອແຕກເຫື່ອແຕນ ແພດຊິເຊັດເທີກໍບໍ່ມີນີ້ນ້ອງສາວເອີຍ ມັນແຕະນະ ມັນເຊີຫຼາຍຊຸດພຸ້ນນັ້ນແຫຼະ ສາມສີ່ຊັ້ນ ໂອ້ ເຈົ້າຈັກໄດ້ ບໍ່ ເຄີຍໄປບໍ່ ໄປຊ່ອນສະວິງນີ້ນະ ຊ່ອນລູກກົບລູກ ພາສາບ້ານເຈົ້າເອີ້ນແນວໃດສະວິງນີ້? ອະນວກ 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 ໂອ້ ອະນວກຄືກັນເນາະ ສະແດງວ່າພາສາຊຸມເຈົ້ານີ້ປະສົມຊົນເຜົ່າຕຣີເນາະ ບູລູຕຣີ ອະນວກ ເຂົາເອີ້ນອະນວກຄືກັນແຖວບົວລະພາກະ ອັນ ບາງຄຳກະຄືດຽວ ບາງຄຳ ຄືດຽວ ອັນນີ້ເຂົາເອີ້ນແນວໃດກະຫຍັງໃນບ້ານເຈົ້ານີ້? ອະຫຍັງ ອະຫຍັງຄືກັນເນາະ ໂອ້ຍ ເວົ້າຄືດຽວຢູ່ຊະ ສະແດງວ່າເປັນລາວໂຊຍແລ້ວ ບ້ານເຈົ້າບໍ່ເຍີະ ຮູ້ໝົດແລ້ວເນາະ ເຈົ້າກໍພໍຮູ້ເລັກໆນ້ອຍໆບໍ່? ຮູ້ຫຍັງ? ສົມມຸດວ່າ ເວົ້າຂ້ອຍຮັກເຈົ້ານີ້ ເວົ້າແນວໃດພາສາເຈົ້າ? ເກາະໝາກໄມ້ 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 ຫຼືເກາະໝາກໄມ້? ເກາະໝາກໄມ້ນີ້ນະ ກວະ ກວະ ກວະໝາກໄມ້ ໂອ້ ຈະແຕກຕ່າງກັນແຕ່ລະບ່ອນເນາະ ພີ່ນ້ອງເນາະ ນີ້ລະ ກິນໄດ້ໄໝຂະໜົມໂຕນັ້ນ ໃຊ້ຂະໜົມໂຕນັ້ນໝົດເລີຍ ອົມປົບມືຢູ່ເນາະ ຢ້ານແຮງເລີຍ ອົມປົບມືນີ້ ໄດ້ຫຼານຊາຍຫຼໍ່ໄດ້ລາວກໍໄດ້ ຈັກປີແລ້ວນີ້? ອັນນັ້ນນ້ອງສາວບໍ່ພຸ້ນນະ? ແມ່ນ ອໍ ຈະໄດ້ນ້ອງອີກ ເຫື່ອອອກດີຂະໜາດພີ່ນ້ອງ ເຂີນກອງໃນເວລານັ້ນນະ ມາເຫັນສາວງາມບ້ານປ່າອີກແລ້ວນະທຸກຄົນນະ ມື້ນີ້ກໍໄດ້ເນາະ ສາວຊົນນະບົດ ຊ້າງເຜືອກງາມ ມາແຕ່ໄຮ່ແຕ່ນາ ງາມແບບທຳມະຊາດ ບໍ່ໄດ້ແຕ່ງເຕີມອີ່ສັງເນາະ ຂະມຸກຂະມຸມຢູ່ ເປັນເລີໄຟລຸກຢູ່ທີ່ໝໍ້ຕົ້ມໜໍ່ໄມ້ຈັ່ງ ລຸກຢູ່ ລຸກຢູ່ເນາະ ຈະໄດ້ເພາະວ່າໄຟໄໝ້ໝໍ້ເລີຍວ່າ ນ້ຳບໍ່ໄດ້ບົກ ນ້ຳບໍ່ໄດ້ບົກ ໂອ້ຍ ພີ່ນ້ອງເອີຍເນາະ ນີ້ລະມາເຫັນນ້ອງແຕ່ງງາມຜູ້ໜຶ່ງນະ ຢູ່ຊົນນະບົດ ມີໄດ້ແຕ່ງເຕີມເສີມສ້າງອີ່ສັງ ງາມໄປທຳມະຊາດ ສາວບ້ານໆ ມີໄດ້ຊື້ຄຣີມຊື້ຜ່ອນຫຍັງມາທາບໍ່? ຊື້ຢູ່ ຊື້ຢູ່ ດົນໆຍັງທາເທື່ອໜຶ່ງ ໄດ້ເງິນມາໄດ້ໃຊ້ ຫາເງິນເດ້ ຂໍນຳແມ່ ຂໍນຳແມ່ ຍັງຂໍນຳແມ່ຢູ່ ຍັງຂໍນຳແມ່ຢູ່ ຈັກປີແລ້ວອາຍຸເຈົ້າ? 19 19 ປີແລ້ວ ຍັງບໍ່ທັນສ້າງຄອບຄົວ ໂອ້ ຖືວ່າ ຈັກປີສະ ເລີ່ມຈັກປີ ບ້ານເຈົ້າສ່ວນຫຼາຍເຂົາຜົວສ້າງຄອບຄົວ? ກະອີງຕາມບາງຄົນຫັ້ນແຫຼະ ຕາມບາງຄົນ ບາງຄົນກະ 14 15. 14 15. ວ້າຍ ງາມຊ່ຳເຈົ້ານີ້ ບໍ່ມີໃຜມາລົມຈັກເທື່ອ ບໍ່ຢາກເຊື່ອປານໃດນະ. ບໍ່ແມ່ນເຄີຍເປັນແມ່ຮ້າງມາແລ້ວບໍ່? ບໍ່. ບໍ່ເຄີຍເນາະ. ໂອ້ ຍັງບໍ່ເຄີຍຜ່ານມືຊາຍຊ້ຳ. ໂອ້ ຈະແຕກຕ່າງກັນໄດ໋ພີ່ນ້ອງເອີຍເນາະ. ສະແດງວ່າລົມບ່າວຮອດຍັງບໍ່ເປັນຊັ້ນນີ້. ຊິເຮັດແນວໃດ ຊິໄດ້ບອກ I love you ຊະບາດນີ້? ບໍ່ຮູ້ແຫຼະ. ບໍ່ມີຜູ້ບ່າວຈັກເທື່ອ. ໂທລະສັບເພິ່ນເພຊ້ຳເນາະ. ເພໄດ້ເຫິງບໍ່ໂທລະສັບ? ແມ່ນ. ນີ້ແຫຼະພີ່ນ້ອງຊົນນະບົດ ມາຮອບນັ້ນພຸ້ນ. ແມ່ນແຫຼະ ແຕ່ຈຸອ້າຍມາຫັ້ນແຫຼະ. ມາມື້ນີ້ມື້ອື່ນກໍເສຍເລີຍ. ບໍ່ ຢູ່ສອງສາມມື້. ມັນເປັນແນວໃດນະ ມັນຍັງເພນະ? ຮູ້ຈັກ ມັນຕ້ອງໄດ້ຖ່າຍແລ້ວນະ ເທົ່າໃດ 2-3 ແສນພຸ້ນແຫຼະເນາະ. ກວ່າແລ້ວ. ກວ່າບໍ່? ຮູ້ຈັກ ຕາມບາງລຸ້ນ ບາງລຸ້ນເດ້. ໃນນັ້ນບໍ່? ໄອໂຟນບໍ່ຂອງເຈົ້າ? ບໍ່. ຮະ? ເທັກໂນ. ໂທລະສັບທຳມະດານີ້ ແອນດຣອຍທຳມະດານີ້. ແມ່ນ. ແອນດຣອຍທຳມະດາ ມັນບໍ່ແມ່ນໄອໂຟນພີ່ນ້ອງ ໄອໂຟນຕາຍມາ. ໂອ້ຍ ນີ້ນະພີ່ນ້ອງ ບັນຍາກາດເນາະ ລາວກໍເຂີນແຮງ. ເຈົ້າເຂີນຢູ່ອ້າຍບໍ່? ຄືວ່າເຮີຫຼາຍໄຂ່ຍ້ອຍຮະ? ບໍ່? ເຂີນນັ້ນແຫຼະ. ຮ້ອນ. ໂອ້ຍ ຮ້ອນແນ່ ເຂີນແນ່. ເວົ້າລາວບໍ່ເປັນເດ້. ບໍ່? ອໍ ເນາະ. ມື້ນີ້ກໍໂຊກດີໄດ້ຫຼານຊາຍມາເຂົ້າກ້ອງນຳນີ້ພີ່ນ້ອງ. ຢາກເຂົ້າບໍ່ໂຕກະ? ຮະ? ຍັງບໍ່ຮູ້ ຢາກເຂົ້າບໍ່? ພາສາລາວເທື່ອ. ບໍ່ຮູ້ພາສາລາວເທື່ອ. ຍັງບໍ່ຮູ້ເນາະ. ຊ່ຳນີ້ເຂົາຍັງໄມ່ຮ່ຳຮຽນເດ້ເນາະ. ຮູ້ກໍຊິບອກແບບວ່າເວົ້ານຳບໍ່ໄດ້ນະ ເວົ້າມາບໍ່ໄດ້. ແມ່ນ. ລາວບໍ່ໄດ້ເປັນໃບ້ຕິ? ບໍ່. ໂອ້ ນີ້ແຫຼະພີ່ນ້ອງ ເຮັດຢູ່ເຮັດກິນ ກຳລັງຊິແກງໜໍ່ໄມ້ລະກະທຸກຄົນເດີ. ອາໄສແກງໜໍ່ໄມ້ເປັນຫຼັກ ຫຼັກໆຄືໜໍ່ໄມ້. ເກືອບທຸກຄາບເນາະ ກິນໜໍ່ໄມ້. ເກືອບທຸກຄາບ. ໂອ້ຍ ຫາໄກ່ຫາເປັດ. ຍາມແລງນີ້ຈະກິນເດີ ຍາມແລງ. ກໍໜໍ່ໄມ້ຄືກັນ. ກໍເຮັດຖົງເດ້. ເຮັດໜໍ່ໄມ້ຖົງໄວ້. ແມ່ນ. ສະແດງວ່າກະເພາະເຈົ້ານີ້ທຳງານໜັກຕະຫຼອດເລີຍ 24 ຊົ່ວໂມງ. ເຮັດໄດ້ເລີຍ ເຈົ້າຍັງກິນໄຫວຊະ. ເຊົ້າກະໜໍ່ໄມ້ ທ່ຽງກະໜໍ່ໄມ້ ແລງກະໜໍ່ໄມ້ ຕື່ນເຊົ້າມາອີກໜໍ່ໄມ້ອີກພີ່ນ້ອງ. ໜໍ່ໄມ້. ຢາຕົ້ມ ຢາຕົ້ມລະແກງ. ຢາແກງລະກະຊຸບ ເປັນມາຢູ່ຫັ້ນແຫຼະເນາະ. ໂຄກໍເຄີຍກິນບໍ່ ໂຄໜໍ່ໄມ້ນີ້? ເຄີຍ. ເຄີຍຢູ່ເນາະ. ນີ້ແຫຼະບັນຍາກາດສາວໆ ພີ່ນ້ອງ ຫຼັກໆຄືໜໍ່ໄມ້. ລາວເຮັດຢູ່ເຮັດກິນກັນເນາະ. ນີ້ແຫຼະສາວຊົນນະບົດພີ່ນ້ອງ ງາມຈັ່ງໃດກໍບໍ່ຄ່ອຍມີໃຜມາໂອ້ມາລົມ ມາທັກມາທາຍນະ. ຖືວ່າໂຊກດີ ມື້ນີ້ກໍມາເຫັນສາວໆ ທຸກຄົນເອງ ບໍ່ຄາດຄິດທີ່ຈະໄດ້ເຫັນລາວອີກນະ ເພາະວ່າການຕິດຕໍ່ອີ່ຫຍັງກໍບໍ່ໄດ້ ຊິມາກໍຍອມ ບ້ານນີ້ເພິ່ນບໍ່ມີສັນຍານອີກ ຫຼັກ 7 ຫຼັກ 5 ນະ ບໍ່ມີເດ້ ບ້ານຊິ ຢູ່ນີ້ ຢູ່ນີ້ເຂົາໃຊ້ຫຼັກ 9 ບໍ່? ແມ່ນ. ເຮັດແລ້ວຊິໄດ້ໂທລະສັບໃຊ້ເຈົ້າບັດນີ້? ບໍ່ຮູ້ແຫຼະ ກົນມັນປີໜ້າອີກ. ກົນມັນປີໜ້າ. ໂອ້ ຕາກົນມັນ ເດືອນ 3 ເດືອນ 4 ພຸ້ນພີ່ນ້ອງເອີຍ ຈັ່ງຊິໄດ້ໃຊ້. ໂອ້ ຕາຍແລ້ວພີ່ນ້ອງເອີຍ. FC ຜູ້ເລີເຈີດີເນາະ ໃຈບຸນກະຊື້ໃຫ້ລາວແດ່ພີ່ນ້ອງເອີຍ ຄືເຫັນກະຊາວຊົນນະບົດແບບນີ້ແຫຼະເນາະ. ແທ້ເຮົາກໍບໍ່ສາມາດຊັບພອດໄດ້ເນາະ ເພາະວ່າບ້າເຫຼືອແຮງພີ່ນ້ອງເອີຍ. ລຳພັງໃຊ້ນ້ຳມັນລົດມາກໍໄກພໍແຮງ ໄດ້ແຕ່ຂະໜົມເລັກໆນ້ອຍໆມາຕ້ອນນ້ອງສາວກະ ເພາະວ່າເຫັນກັນຄັ້ງໜຶ່ງນະ ນີ້ກໍເປັນຄັ້ງທີສອງ ເຫັນກັນໄລ່ທ້າຍຕອນນັ້ນພີ່ນ້ອງ ລາວຍັງເຂີນແຮງ. ຍັງມາແຕ່ໜ້າອີກເນາະ. ຍັງມາແຕ່ໄຮ່ແຕ່ນາອີກ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ແຖວບ້ານເຈົ້າ ຄັນຍາມໄຮ່ຍາມນານີ້ ຕ້ອງໜຶ້ງເຂົ້າເປົ່າໄຟມາແຕ່ນາພຸ້ນເນາະ. ມາແລ້ວຈະບໍ່ຄ່ອຍໄດ້ເຫັນກັນວ່າເນາະ ມີແຕ່ມາເຮັດກິນຢູ່ບ້ານ. ອັນນີ້ກໍບັງເອີນວ່າແລ້ວນາຊື່ໆນີ້ ຍັງມາເຮັດກິນຢູ່ບ້ານແມ່ນບໍ່? ແມ່ນ. ຄືມາມື້ກ່ອນນີ້ກິນເຂົ້າມາແຕ່ນາພຸ້ນ. ຄັນຊຸມອ້າຍນະ ບາງທີກໍຢູ່ນາ ບາງທີກໍຢູ່ເຮືອນ. ຄັນຊຸມອ້າຍນີ້ຍ່າງມາແຕ່ນາ ຄືຈະເວົ້າຍ່າງເປັນຊົ່ວໂມງມາພີ້ເຍີະແລ້ວເຂົາ. ບໍ່ເຍີະແລ້ວ ເຄີຍແລ້ວເນາະ. ເຄີຍແລ້ວ. ໂອ້ ຫາຊື້ແນວຢູ່ແນວກິນແລ້ວເຮີ້ຍ ໄມ່ມີເງິນເນາະ ເຮັດແນວເລີບາດນີ້. ໂອ້ຍ ພີ່ນ້ອງ ຈັກຊິຫາຢູ່ຫາກິນຈັ່ງໃດ ມີແຕ່ອາບັງ ແມ່ນ ໜໍ່ໄມ້ພີ່ນ້ອງ ແມ່ນບໍ່ ອາບັງບໍ່? ແກງອາບັງມື້ນີ້ກະພີ່ນ້ອງເອີຍ. ນີ້ແຫຼະເນາະ ວິຖີຊີວິດຊາວລາວ ຊາວບ້ານປ່າ ຊາວຊົນນະບົດພີ່ນ້ອງເອີຍ ທີ່ຫ່າງໄກ ອາໄສໜໍ່ໄມ້ເປັນຫຼັກ. ຖ້າບໍ່ມີໜໍ່ໄມ້ກະຫິວ ມີໄດ້ແນວກິນກັບເຂົ້າກັບນ້ຳຊ້ຳ. ຂາດໜໍ່ໄມ້ມີໄດ້ເລີຍເນາະ. ແມ່ນ. ບໍ່ໄດ້ອຶດເຂົ້າບໍ່ແຕ່ລະປີນະນ້ອງສາວ? ບໍ່. ກະພໍໄດ້ກຸ້ມກິນເນາະ. ນ້ຳບໍ່ໄດ້ຖ້ວມບໍ່ນານະ? ຖ້ວມຢູ່ ແຕ່ວ່າມັນບໍ່ ຖົມໄວ້ລົງໄວ້ປານນັ້ນນະ. ຖົມແຕ່ຍາມຝົນຕົກແຮງໆເນາະ. ແມ່ນ. ຝົນຈະຕົກແລ້ວກໍຢ່າຖົມ. ຍາມນີ້ໜ້າໂນ້ນເພາະບໍ່ມີນ້ຳ ຍາມແລ້ວແລ້ວກໍຖົມນາໄວ້ນະ. ໜ້າໂນ້ນຢູ່ນີ້ນະ. ພຸ້ນແຫຼະເນາະ ບັດນີ້ປະເລີຍແຫຼະ ອັນແມ່ນມີແລ້ວນະ ແມ່ນບໍ່? ກາໝົດເດ້. ກາໝົດພ້ອມ. ໄດ້ຫ້ອງນ້ຳຫ້ອງໃນແລ້ວບໍ່ເຮືອນເຈົ້ານີ້? ມີຢູ່ ແຕ່ວ່າຫ້ອງນ້ຳໄມ້ເດ້. ມີຫຍັງເກາະ? ຫ້ອງນ້ຳໄມ້. ແມ່ນ. ເອົາ ຫ້ອງນ້ຳໄມ້ ເອົາໄມ້ເຮັດອ້ອມເອົາ. ແມ່ນ. ພໍໄດ້ຊົ່ວຄາວໄປກ່ອນ. ແມ່ນ. ຕູ້ເຢັນມີຫຍັງໄດ້ຊັ້ນ ບໍ່ມີ? ມີຢູ່ຕູ້ເຢັນ. ຫາກະໄດ້ບໍ່? ພໍໄດ້ແກ້ໄຂໃນຄອບຄົວໄປເນາະ. ຈັກຄົນຈະຢູ່ໃນເຮືອນເຈົ້ານີ້? ຫ້າຫົກນີ້. ຫ້າຫົກຄົນ ຫົກທັງຫຼານນ້ອຍນີ້. ແມ່ນ. ລວມທັງອີ່ພໍ່ອີ່ແມ່ ກໍບໍ່ຫຼາຍຄົນປານໃດເນາະ. ຈັກພໍກຸ້ມກິນແລ້ວ ກິນແຕ່ໜໍ່ໄມ້ ເຂົາກິນເຂົ້າບໍ່ຫຼາຍເລີຍເນາະ. ເຮັດໄດ້ຊິໄດ້ກິນລາບຊີ້ນນຳເຂົາຈັກເທື່ອບັດນີ້. ຖ້າເຂົາຫຸ້ມງົວພຸ້ນບໍ່ ຫຼືວ່າຍາມມີງານບຸນພຸ້ນບໍ່? ແມ່ນ. ໂອ້ ຈັກເຫິງບໍ່ໄດ້ພີ່ນ້ອງ. ງານບຸນພຸ້ນແຫຼະເນາະ. ແມ່ນ. ແຖວນີ້ເຂົາກໍໄດ້ວັດບໍ່ແຖວນີ້ນະ ຄືເຫັນວັດ ໄດ້ບໍ່? ໄດ້. ມີຍາຄູບໍ່ວັດ? ມີ. ມີວັດວາອາຮາມພຸ້ນນີ້ ແຕ່ລະບ່ອນມາ ສ່ວນຫຼາຍເຜົ່າບລູນີ້ມັກຈະມີໄດ້ວັດເດ້. ມາບ້ານນີ້ແມ່ນໄດ້ວັດທຸກຄົນ. ໄດ້ວັດ. ແນມເຫັນວິວທຳມະຊາດງາມໆເດ້ພີ່ນ້ອງນີ້ ບ້ານລາວພຸ້ນ ຈະເປັນພູເຂົາເນາະ ຕິດກັບພູເຂົາບ້ານນີ້. ຜາໄປຈັ່ງຢູ່ເຮົາແນມເຫັນນີ້ນະ ຢູ່ໃສ? ໃກ້ບ້ານນີ້ທາງເໜືອນີ້. ກໍຜາພິລາງນັ້ນແຫຼະ. ຜາພິລາງເລີຍບໍ່? ຜາພິລາງບໍ່ຕົວນັ້ນ? ຜາພິລາງເລີຍເນາະ. ແມ່ນ. ເອີ້ນຜາພິລາງ. ໄປຫາຢູ່ຫາກິນນະ ໄປພຸ້ນບໍ່? ໄປຫາ ອັນນັ້ນຄືຜາກະສາດ. ຜາກະສາດ. ຊື່ມັນນະ. ແມ່ນ. ຜາກະສາດ ຕົວນີ້ລະຜາພິລາງ. ທາງຫຼັງເຈົ້ານີ້ລະຜາເຫີນເນາະ. ຕະຫຼົກໄປນຳເນາະພີ່ນ້ອງເອີຍ ລ່າເລີງເນາະ ມາເຫັນສາວງາມເນາະ ມື້ນີ້ຈັກຊິເວົ້າແນວໃດ. ເພິ່ນກໍຍັງໂສດຢູ່ ກໍໂຊກດີເດ້ນ້ອງສາວກໍໄດ້ເນາະ. ຖ້າໄດ້ໂອກາດໜ້າມາຢ້ຽມມາຢາມໃໝ່ ມັນນີ້ກໍຄ່ຳແລ້ວ ຊິໄດ້ກັບປະນ້ອງສາວແລ້ວພີ່ນ້ອງເອີຍ. ນີ້ແຫຼະເນາະ ສາວຊົນນະບົດພີ່ນ້ອງເອີຍ ການຕິດຕໍ່ກໍບໍ່ມີ ໄດ້ໂທລະສັບດີໆນຳເຂົາໜ່ວຍດຽວກໍຕາຍຊ້ຳ. ມື້ນີ້ກໍພໍດີມາພົບພໍ້ເພິ່ນມາແຕ່ດຳນາໃໝ່ໆ. ບັງເອີນອີ່ຫຼີເດ້ ໂຊກດີຢູ່ເດ້ພີ່ນ້ອງເອີຍ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ປົກກະຕິຄ່ຳກວ່ານີ້ບໍ່? ເພາະມື້ນີ້ແລ້ວເນາະ ອາດຈະຫຼັບແລ້ວນ້ອງຊາຍ ຫຼານຊາຍ. ເຈີຈຸອ້າຍເວົ້າຈົນເຫງົານອນເນາະລະເນາະ. ມື້ນີ້ກໍຂໍຂອບໃຈຫຼາຍໆທີ່ໃຫ້ສຳພາດໂອ້ລົມເນາະ. ຂອບໃຈຫຼາຍໆເດີ. ມື້ໜ້າຊິມາແວ່ມາຢາມເມີ ຄັນບໍ່ໄດ້ໄປທາງເລີກະ. ຂອບໃຈຫຼາຍເດີ ມື້ໜ້າພໍ້ກັນໃໝ່ ຄັນໄດ້ໂອກາດກັນ.